ສະບາຍດີທຸກຄົນ, ມື້ນີ້ກໍມາພົບກັບບ່າວມີ Channel ເດີທຸກຄົນເດີ. ຕອນນີ້ບ່າວມີຢູ່ໜ້າໂຮງພະຍາບານວິພາວະດີເນາະທຸກຄົນເນາະ. ນີ້ເນາະ ນີ້ເນາະ ໜ້າໂຮງພະຍາບານວິພາວະດີເນາະທຸກຄົນ. ດຽວບ່າວມີຊິພາຍ່າງເບິ່ງຂ້າງທາງວ່າມັນມີຫຍັງເນາະທຸກຄົນເນາະ. ນີ້ຄືຕໍ່ຈາກຄລິບທີ່ແລ້ວເນາະທຸກຄົນເນາະ. ອັນນີ້ກໍເປັນທາງຍ່າງຫັ້ນແຫຼະທຸກຄົນ, ທາງປັ່ນຈັກກະຍານເນາະທຸກຄົນເນາະ. ເຫັນບໍ່ ມັນເປັນປ້າຍບໍ່ທຸກຄົນ? ເຫັນບໍ່ທຸກຄົນ? ອັນນີ້ຄືປ້ຳນ້ຳເດີທຸກຄົນເດີ, ປ້ຳນ້ຳເຂົາຕັ້ງໄວ້ເປັນເວລາທຸກຄົນເນາະ, ເຫັນບໍ່? ນີ້ເນາະທຸກຄົນ ເຂົາຕັ້ງເປັນເວລາໄວ້ເນາະທຸກຄົນເນາະ. ນີ້ດູທຸກຄົນ ຖະໜົນຫົນທາງງາມ. ໄປໆ ດຽວບ່າວມີຈະພາໄປຍ່າງເບິ່ງ. ອັນນີ້ຕົ້ນໄມ້ມັນຫ່ຽວນີ້ ຄືເຂົາຍັງບໍ່ໄດ້ເປີດເດີທຸກຄົນເດີ. ສັງເກດເບິ່ງບໍ່ ວ່າຕົ້ນໄມ້ມັນຫ່ຽວ ເຫັນບໍ່? ເນາະ ເຂົາມີກອກນ້ຳ ເຂົາຍັງບໍ່ໄດ້ເປີດເນາະ ນີ້ເນາະ. ນ້ຳກໍບໍ່ຕ້ອງເສຍຄ່ານົງຄ່ານ້ຳທຸກຄົນ ປະເທດເຂົາ ເຫັນບໍ່ ເຂົາເຮັດ. ອັນນີ້ຄືຄອງນ້ຳເດີທຸກຄົນ ຄອງນ້ຳວິພາວະດີນີ້ແຫຼະ ເຫັນບໍ່? ອໍ ອັນນີ້ຄືເສົາໄຟເດີທຸກຄົນ. ນີ້ອີກໜ່ອຍເຂົາກໍຈະເຮັດແບບບໍ່ມີເສົາໄຟທຸກຄົນ ເຫັນທໍ່ບໍ່? ນີ້ ໃຫຍ່ແຮງ. ອັນນີ້ຄືໂຮງພະຍາບານເດີທຸກຄົນເດີ ໂຮງພະຍາບານວິພາວະດີເນາະ. ຍ່າງກໍບໍ່ຕ້ອງຢ້ານທຸກຄົນ. ອັນນີ້ມັນສະເພາະຈັກກະຍານເນາະ ມໍເຕີໄຊຫຍັງກໍບໍ່ມີສິດຊິແລ່ນນະ ເຂົາກຳກັບໄວ້ເນາະ. ນີ້ທຸກຄົນນີ້ ປ້າ ຢູ່ຂ້າງທາງເຂົາຍັງປູກຕົ້ນໝາກຂອງໝາກເຂືອໄວ້ ທຸກຄົນເຫັນວ່າ. ນີ້ທຸກຄົນ ຖະໜົນວິພາວະດີລັງສິດເດີທຸກຄົນເດີ. ປ້າ ອັນນີ້ຕຶກເຂົາສ້າງໃໝ່ເດີທຸກຄົນເດີ. ໂອ້ ຄືແບບອະລັງການນະທຸກຄົນ. ນີ້ທຸກຄົນເຫັນບໍ່? ນີ້ໆໆ ປ້ຳນ້ຳນີ້ປະມານ 5 ເມັດນະທຸກຄົນ ນີ້ເຫັນບໍ່? ນີ້ ອັນນີ້ເຫັນບໍ່? ນີ້ທໍ່ນ້ຳ ເຂົາເອົານ້ຳຈາກນີ້ເລີຍເດ້ທຸກຄົນ ຫົດນ້ຳ ຕົ້ນໄມ້ມັນກໍຊິງາມເນາະ ມັນເປັນນ້ຳແບບນ້ຳເນົ່າ ນ້ຳບູດ ນ້ຳເສຍນະທຸກຄົນເນາະ ເວົ້າງ່າຍໆຊະ. ອັນນີ້ຄືເຫັນບໍ່ທຸກຄົນ ນີ້ຄືໝ່ອງປັ່ນຈັກກະຍານເນາະ ນີ້ເນາະ ນີ້ທາງຈັກກະຍານທຸກຄົນ ນີ້ສະເພາະຈັກກະຍານ ໂປດລະວັງ. ລົງໄປທຸກຄົນ ໂທ ສັງເກດບໍ່ ຄລິບເມື່ອກີ້ນີ້ ຕົ້ນໄມ້ມັນຊິງາມເນາະ ອັນນີ້ຄືແບບມັນໂດນແດດ ມັນຊິຫ່ຽວແດ່ ອັນນີ້ເຂົາຍັງບໍ່ໄດ້ເປີດນ້ຳເນາະທຸກຄົນເນາະ. ນີ້ ຖ້າເຂົາເປີດນ້ຳມັນກໍຊິງາມ ແຕ່ນີ້ເຂົາຍັງບໍ່ໄດ້ເປີດນ້ຳ. ໄປ ດຽວບ່າວມີຈະພາໄປເບິ່ງຂ້າງໜ້າເນາະທຸກຄົນເນາະ ວ່າມັນມີຫຍັງແດ່ຊີ້ນະ. ດຽວບ່າວມີຈະອັບເດດໃຫ້ທຸກຄົນໄດ້ເບິ່ງເນາະທຸກຄົນເນາະ. ໄປ ນີ້ ຊ່ວງກາງຄືນກໍຍ່າງກໍບໍ່ຕ້ອງຢ້ານມຸງຢ້ານມືດເນາະທຸກຄົນເນາະ. ມັນມີເສົາ ອັນນີ້ເຫັນບໍ່ ຫຼອດໄຟທຸກຄົນ ໃຫຍ່ໄດ໋ ນີ້ເສົາໄຟ ເສົາກໍເປັນເສົາເຫຼັກເນາະທຸກຄົນເນາະ. ນີ້ເນາະ ນີ້ຄືປ້າຍລົດເມເດີທຸກຄົນເດີ. ທຸກຄົນຊິໄປໃສກະອັນນີ້ໄດ້ເນາະ. ນີ້ຄືປ້າຍລົດເມເດີທຸກຄົນ ນີ້ໆໆ ນີ້ຄືປ້າຍລົດເມ. ໄປທຸກຄົນ ດຽວບ່າວມີຈະພາຍ່າງໄປເບິ່ງພຸ້ນ ດຽວມີພາຍ່າງໄປເນາະທຸກຄົນເນາະ. ຖາມວ່າມັນສະອາດແຮງເດ້ທຸກຄົນ ເຫັນບໍ່? ມີຄົນທຳໄອ້ນີ້ ທຳຄວາມສະອາດເດ້ ຖອນຕົ້ນຫຍ້າຕົ້ນຫຍັງອອກເດ້ທຸກຄົນ. ນີ້ ອັນນີ້ຄືເສົາໄຟໃຫຍ່ເດ້ທຸກຄົນເດີ ເຫັນບໍ່? ອໍ ນີ້ເນາະທຸກຄົນເນາະ ນັອດ ເບິ່ງນັອດທຸກຄົນ ໃຊ້ສອງໂຕເດ້ນີ້ໄດ໋ ນີ້ໜຶ່ງ ສອງເນາະ. ປ້າ ໂອ້ ມັນແມ່ນຫຍັງອັນນີ້? ນັອດເດ້ນີ້. ຮະ? ນັອດ ນັອດ. ປ້າ ນັອດບໍ່ນີ້? ແມ່ນໆໆ ປ້າ ໃຫຍ່ຂະໜາດຫຍັງວະ ເສົາໄຟເດ້ທຸກຄົນ. ປັ້ນບໍ່ທຸກຄົນ ສ່ຳກຳປັ້ນພຸ້ນແຫຼະເນາະ. ບ້ານເຮົາບໍ່ມີເດ້ເນາະ ເສົາເຫຼັກແບບນີ້ເນາະ. ມີແລ້ວເສົາເຫຼັກເນາະ ມີແຕ່ເສົາດອກໄຟແລະ ແມ່ນ ເສົາໄຟບໍ່ມີ. ອັນນີ້ເສົາໄຟເດ້ນີ້ ເສົາໄຟນີ້ ໃຫຍ່ແຮງເດ້ທຸກຄົນ ເບິ່ງ. ຈັກຫຼ່ຽມນີ້ບໍ່ມີ? ຮະ? ຈັກຫຼ່ຽມນີ້? ໜ້າຈະຫ້າຫົກຫຼ່ຽມພຸ້ນແຫຼະເຂົາວ່າ 8 ຫຼື 10 ບໍ່ວະ? ເນາະ 10 ຫຼ່ຽມມັ້ງ ໜ້າຊິ 10. ໂອ້ ບໍ່ຮູ້ໄດ໋ ເນາະ. ອັນນີ້ຄືບ່າວທອນເດີທຸກຄົນເດີ ບ່າວທອນຝັ່ງໂຂງເນາະ. ມື້ນີ້ ຫຼາຍໂຕໄດ໋ນີ້ນະ ຫຼາຍໂຕແລ້ວເນາະ ດອດ ເຕັມອະຍະ ແມ່ນ ເຕັມອະຍະ 50 ໂຕພຸ້ນບໍ່ຈັກນີ້ເນາະ. ມັນມີນັອດສອງໂຕຕໍ່ອັນນັ້ນເນາະ. ນີ້ທຸກຄົນ ນັອດ ໂອ້ ຫຼາຍໆ ຫຼາຍໆ. ໄປໆ ດຽວພາໄປເບິ່ງຂ້າງໜ້າເນາະທຸກຄົນເນາະ. ນີ້ເຫັນບໍ່ທຸກຄົນ ຈິງໆແລ້ວເຂົາຕ້ອງຫົດ ເຂົາຫົດນ້ຳເດ້ທຸກຄົນ ແຕ່ເພາະອັນນີ້ເຂົາຕັ້ງເວລາໄວ້ເນາະ ເຂົາຍັງບໍ່ເປີດ ເຫັນບໍ່? ເຫັນທໍ່ບໍ່ທຸກຄົນ? ເຫັນວ່າ ເຈົ້າເຫັນບໍ່ ໄອ້ອັນນັ້ນ ຖັງສີຂາວໆ ຫັ້ນນະ? ແມ່ນ ແມ່ນຫຍັງຫັ້ນນະ? ອັນນັ້ນຄືໄອ້ມໍເຕີນ້ຳ ປັ່ນນ້ຳຕິ. ບໍ່? ແມ່ນ. ໂອ້ ນັ້ນໆ ຂ້າງໜ້າເຫັນບໍ່ທຸກຄົນ? ເຫັນບໍ່? ມັນມີໄລຍະ ໂອ້ ປະມານ 5 ເມັດນີ້ແຫຼະເນາະ ຊິມີຢູ່ໂຕໜຶ່ງ ຕາມວ່າ 50 ເມັດບໍ່? ໜ້າປະມານນັ້ນ ທີ່ບ່າວມີສັງເກດມາເນາະ. ແບບບໍ່ໃສ່ຄົນຫົດເລີຍ. ແມ່ນ ແບບບໍ່ໃສ່ຄົນຫົດເລີຍ ຕັ້ງເວລາໄວ້ ຕັ້ງເວລາກໍໄດ້ ບັງຄັບ ແມ່ນ ແບບຣີໂມດເລີຍ. ແມ່ນ ປິດເປີດຕອນໃດກໍໄດ້ເນາະ ສະດວກສະບາຍ. ນີ້ເນາະທຸກຄົນເນາະ ນີ້ໆໆ ເຫັນບໍ່? ນີ້ໆ ທຸກຄົນຢາກຮູ້ບໍ່ວ່າເອົານ້ຳມາຈາກໃສເນາະ? ນີ້ໆ ເຫັນບໍ່? ທີ່ວ່າ ທີ່ບ່າວທອນເພິ່ນຈັບເນາະ ອັນນີ້ຄື ບ້ານບ່າວທອນກໍມີ ແຕ່ວ່າ ມັນນ້ອຍ ນ້ອຍ. ແມ່ນ ຢູ່ບ້ານເຮົາມັນນ້ອຍ. ນ້ອຍ ນີ້ເນາະທຸກຄົນ ແລ້ວກໍໃຊ້ໃນເຮືອນ. ແມ່ນ ແມ່ນ ໂອ້ຍ ບໍ່ມີດອກຫົດຕົ້ນໄມ້ ມັນມີກອກນຳໃນຈານລ້າງມືເດ້. ນີ້ເນາະທຸກຄົນ ມີຕູ້ໄຟຢູ່ຂ້າງນຳໄດ໋. ອັນນີ້ເນາະ ຄອງທີ່ວ່າເພິ່ນເອົາ ໄອ້ເຈົ້າເອົາຫົດນ້ຳເນາະທຸກຄົນເນາະ. ອັນນີ້ຄືຄອງໄອ້ ສະໄໝປີ ຕາມທີ່ຫາຂໍ້ມູນມານະ ສະໄໝປີ 2560 ນ້ຳຖ້ວມ. ແມ່ນ ເພິ່ນເລີຍແບບມີການພັດທະນາມາປີ 2568 ປັດຈຸບັນນີ້ເນາະ ເລີ່ມຕັ້ງແຕ່ປີ 2561 ມາຈົນຮອດປັດຈຸບັນກໍຄືພັດທະນາ ຄືດີຂຶ້ນແລ້ວເນາະ ຄືນ້ຳບໍ່ຖ້ວມແລ້ວເນາະ. ງາມພ້ອມ ປັ່ນຈັກກະຍານໄດ້ ທາງຖະໜົນເນາະ ມີ ນີ້ແຫຼະ ເພິ່ນແກ້ໄຂ. ແມ່ນ ແກ້ໄຂ ແກ້ໄຂດີເນາະ. ຖ້ວມໄດ້ແຕ່ປີດຽວ ປີຕໍ່ໄປບໍ່ໄດ້ຖ້ວມແລ້ວ. ແມ່ນ ຖ້ວມບໍ່ໄດ້ແລ້ວ. ຖ້ວມໄດ້ ແມ່ນ ຖ້ວມບໍ່ໄດ້ແລ້ວ ເພິ່ນມີການແກ້ໄຂ. ປະເທດໄທເພິ່ນ ໂອ້ ບໍ່ທຳມະດາເນາະ. ແມ່ນ ໄປໆ ທຸກຄົນ ດຽວບ່າວມີຈະພາໄປເບິ່ງອີກຈຸດໜຶ່ງເນາະທຸກຄົນເນາະ. ຄົນມາຕໍ່ກັບ EP ເມື່ອກີ້ເນາະ. ປ້າ ນີ້ຍັງ ມີຍັງທຸກຄົນ ນີ້ໆ ອັນນີ້ໃບ ໄອ້ ນາງລັກ ແມ່ນບໍ່ທຸກຄົນ? ແມ່ນແຫຼະ ໃບນາງລັກເນາະ. ແມ່ນ ງາມເນາະ ງາມ. ເຫັນບໍ່ທຸກຄົນ ຂ້າງທາງເດີ ນີ້ເຫັນບໍ່? ນີ້ໆ ເຫັນບໍ່? ອັນນີ້ຄືຖະໜົນເນາະ ນີ້ ເຂົາປູກໄອ້ໃບກະເພົາ ໃບນາງລັກ ມີທຸກຢ່າງເລີຍທຸກຄົນ. ທຸກຄົນສັງເກດບໍ່? ຜັກສວນຄົວເນາະ. ແມ່ນ ຜັກສວນຄົວ ເຫັນບໍ່? ກິນໄດ້ເດ້ທຸກຄົນ ບໍ່ແມ່ນວ່າກິນບໍ່ໄດ້ ເຫັນບໍ່? ຮອຍເຂົາເດັດ ເຫັນບໍ່? ນີ້ເຫັນບໍ່? ຮອຍເຂົາເດັດເຕັມຢູ່ ນີ້. ອັນນີ້ຄືບ່າວທອນເດີ ມານຳກັນນີ້ແຫຼະມື້ນີ້ຮະ. ອັນນີ້ຕົ້ນດອກໄມ້ນີ້ບໍ່ມີ? ແມ່ນ ໜ້າຊິເປັນ ນີ້ ນີ້ຕົ້ນດອກໄມ້ທຸກຄົນ ນີ້ເຫັນບໍ່? ນີ້ ນີ້ໃບກະເພົາ ນີ້ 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 ໃສ? ນີ້ ແມ່ນ ມີໝົດເລີຍ. ມີຄົນເອົາໄປກິນນຳໄດ້ນີ້ນະ. ມີແຫຼະ ມີຮອຍເດັດຢູ່ເນາະ. ນີ້ທຸກຄົນເຫັນບໍ່? ຂ້າງທາງເດ້ທຸກຄົນ. ໃບແມງວະ ໃບນາງລັກຄືເມື່ອກີ້ນະເນາະ. ນີ້ ຈັກໜ້ອຍນີ້ດອກມັນຫຼົ່ນລົງໄປນີ້ ມັນຂຶ້ນມາອີກ. ແມ່ນ ມັນຂຶ້ນມາອີກ. ແບບປູກເທື່ອດຽວຈົບທີດຽວເລີຍ ແບບບໍ່ຕ້ອງປູກອີກ. ໄປ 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 ໂອ້ ເຕັມອາຍະ ເຕັມທຸກຄົນ ເຕັມອາຍະ ເຕັມອາຍະ. ນີ້ທຸກຄົນເນາະ ດອກໄມ້ງາມເນາະ. ແມ່ນ ແມ່ນ ແມ່ນ. ໄປ ດຽວບ່າວມີຊິພາໄປເບິ່ງເນາະ ໄອ້ການດູດນ້ຳຂອງປະເທດໄທເນາະ ເວລານ້ຳຖອກນ້ຳຖ້ວມ ເພິ່ນລະບາຍນ້ຳອອກມາຈັ່ງໃດເນາະ. ໄປທຸກຄົນ ນີ້ທຸກຄົນເຫັນບໍ່? ອັນນີ້ເຂົາເອີ້ນວ່າຕົ້ນຫຍັງເກາະ ຈັນທອນ? ບ່າວມີກໍບໍ່ຮູ້ຄືກັນເນາະ ນີ້ວ່າມັນເປັນຕົ້ນອີ່ຫຍັງນະ. ອັນນີ້ທຸກຄົນສັງເກດວ່າເຂົາບໍ່ໄດ້ຫົດນ້ຳເດີ ເຂົາຊິຕັ້ງສະປຣິງເກີໄວ້ເດີທຸກຄົນເດີ. ຄືໃບພອກກັບໃບກະເພົາເກີດມາຕະຫຼອດ ເຫັນບໍ່? ເຂົາບໍ່ໄດ້ຫົດນ້ຳເດີທຸກຄົນ ເຂົາຊິຕັ້ງສະປຣິງເກີໄວ້ ຄືແບບ ຄືຖັງຈັ່ງຊີ້ເນາະ ນີ້ເຫັນບໍ່? ນີ້ໆ ເຂົາຕັ້ງໄວ້ຄືກັນເລີຍ ຄືແບບກໍເປີດເປັນເວລາເນາະທຸກຄົນເນາະ. ນີ້ເຫັນບໍ່ທຸກຄົນ? ນີ້ເຂົາກຳລັງຊິປູກ ເຫັນບໍ່? ນີ້ເຂົາປູກໄວ້ ເຫັນບໍ່? ນີ້ເຫັນບໍ່? ເປືອກນີ້ເຂົາມາຫວ່ານໄວ້ເນາະ. ນີ້ໆ ເຂົາມາປູກ ອັນນີ້ຄືໝາກເລັ່ນເດີທຸກຄົນ ເຂົາມາປູກໄວ້ເດ້ ເຂົາມາຫວ່ານໄວ້ເນາະ. ນີ້ແຫຼະ ດຽວມັນກໍຂຶ້ນເອງເດີທຸກຄົນ. ອັນນີ້ກໍເສົາໄຟອີກແລ້ວທຸກຄົນ. ໄປໆໆ ບ່າວທອນ. ເສົາກຳປັ່ນ ບ່າວທອນ. ໃຫຍ່ແຮງ. ນີ້ເນາະທຸກຄົນເນາະ ໄປ ໄປເບິ່ງຫຍັງນະ. ອໍ ອັນນີ້ຄືຈັກດູດນ້ຳຕິທຸກຄົນ ອັນຂຽວໆໃຫຍ່ໆຫັ້ນ ເຫັນບໍ່? ໄປໆໆໆ ດຽວບ່າວມີພາໄປເບິ່ງທຸກຄົນ. ໂອ້ ງາມແຮງ ດອກໄມ້ຂ້າງທາງກໍງາມ ງາມທຸກຄົນ. ນີ້ເນາະ ໂອ້ ທຸກຄົນເຫັນບໍ່? ນີ້ໆໆໆ ອັນນີ້ຄືຕູ້ເດີທຸກຄົນເດີ ຕູ້ໄຟຫຼືຫຍັງຂອງເຂົານີ້ແຫຼະເນາະ ເຂົາດູດນ້ຳຈັ່ງຊີ້. ສົມມຸດວ່ານ້ຳໝ່ອງນີ້ມັນ ນ້ຳຝັ່ງນີ້ມັນເຕັມເນາະທຸກຄົນ ມັນຖ້ວມຝັ່ງນັ້ນເນາະ ເຂົາກໍຊິດູດມາຖິ້ມຄອງໃຫຍ່ ຄອງໃຫຍ່ກໍລະບາຍໄປທາງພຸ້ນເນາະທຸກຄົນເນາະ. ນີ້ ນີ້ ນີ້ທຸກຄົນ ເວລາເພິ່ນຊິປິດເປີດເນາະ ເພິ່ນມີຕູ້ຂ້າງນີ້ ເຫັນບໍ່? ນີ້ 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 ປະເທດໄທ ບ້ານເຂົາ ໂອ້ ສຸດຍອດທຸກຄົນ ຄວາມຄັກບໍ່ໃຫ້ເວົ້າ. ນີ້ເນາະ ນີ້ ໄປໆ ທຸກຄົນ ດຽວບ່າວມີຊິພາໄປເບິ່ງຂ້າງໜ້າອີກເນາະ ວ່າມັນເປັນຈັ່ງໃດ. ໂອ້ ໄປສູບປາຢູ່ສະເຮົານີ້ ຄັກເລີຍແຫຼະ ບ້ານເຮົານີ້ ແປັບດຽວ. ນີ້ເນາະທຸກຄົນເນາະ ນີ້ ນີ້ ອໍ ນີ້ຄື ນີ້ທຸກຄົນເຫັນບໍ່? ໝ່ອງນີ້ຄືເຂົາຫົດນ້ຳເນາະ ເຂົາເປີດນ້ຳແລ້ວ ເວົ້າງ່າຍໆຄືແບບເຂົາເປີດນ້ຳ ດອກໄມ້ມັນກໍຊິງາມຈັ່ງຊີ້ເນາະ. ໄປ ໄປທຸກຄົນ ດຽວບ່າວມີພາຂຶ້ນໄປເທິງຫັ້ນເນາະ ວ່າຍ່າງວ່າເທິງມັນຈະເປັນຈັ່ງໃດ ບ່າວມີຈະພາໄປເບິ່ງເນາະ. ໄປ ໄປທຸກຄົນ ອັນນີ້ທຸກຄົນ ຕອນນີ້ບ່າວມີຢູ່ນີ້ເດີ ວິພາວະດີລັງສິດ ຊອຍ 46 ເນາະທຸກຄົນເນາະ. ໄປ ໄປ ໄປທຸກຄົນ ນີ້ທຸກຄົນສັງເກດບໍ່ ຕົ້ນໄມ້ຂ້າງໆນີ້ບໍ່ ເຫັນເຂົາປູກໄວ້ຕະຫຼອດແນວເດ້ທຸກຄົນ. ເຂົາບໍ່ໄດ້ປູກໄວ້ແຄ່ໝ່ອງຫັ້ນໝ່ອງດຽວເດີ ເຂົາປູກໄວ້ຕະຫຼອດແນວເນາະ. ງາມໆ ໝ່ອງນີ້ງາມ. ນີ້ເນາະທຸກຄົນເນາະ ໄປ ຄລິບນີ້ບ່າວມີກະບໍ່ມີຫຍັງຫຼາຍເດີທຸກຄົນເດີ ຊິເອົາມາອັບເດດໃຫ້ FC ພໍ່ແມ່ພີ່ນ້ອງທຸກຄົນໄດ້ເຫັນເນາະ ວ່າຖະໜົນຂອງຈັກກະຍານປະເທດບ້ານເມືອງເຂົາວ່າເຂົາເຮັດດີສ່ຳໃດຫັ້ນນະ. ນີ້ທຸກຄົນສັງເກດບໍ່ນີ້ ມັນບໍ່ໄດ້ມີແຄ່ໝ່ອງຈຸດດຽວເດີທຸກຄົນເດີ ໃບກະເພົາເດີ ໃບນາງລັກເດີ. ນີ້ເຫັນບໍ່ ບໍ່ແມ່ນວ່າເຂົາປູກຫຼິ້ນເດ້ທຸກຄົນ ເຂົາມາກິນໄດ້ເດ້. ເຫັນຮອຍເດັດບໍ່ທຸກຄົນ ນີ້ເຫັນບໍ່? ນີ້ຮອຍເຂົາເດັດເຫັນບໍ່? ນີ້ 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 ເຫັນບໍ່? ນີ້ ມີຕະຫຼອດແນວເດ້ທຸກຄົນ ມັນບໍ່ມີແຄ່ໝ່ອງນັ້ນໝ່ອງດຽວເນາະ. ເອົາ ທຸກຄົນ ບັດນີ້ກະ EP ນີ້ບ່າວມີຊິຂໍຈົບຄລິບພຽງສ່ຳນີ້ເນາະທຸກຄົນເນາະ. ດຽວ EP ໜ້າ ຖ້າເຂົາເຮັດແລ້ວ ເຮັດງາມກວ່ານີ້ ດຽວບ່າວມີຊິອັບເດດໃຫ້ທຸກຄົນໄດ້ເບິ່ງອີກເນາະທຸກຄົນເນາະ. ເອົາ ຄລິບນີ້ກະບ່າວມີຈະຂໍປິດຄລິບສ່ຳນີ້ເດີທຸກຄົນເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວມີນຳເດີທຸກຄົນ. ບາຍບາຍ.